ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ລະມາມດຳເນີນກອງປະຊຸມຄະນະບໍລິຫານງານພັກເມືອງທ້າຍສະໄໝ. ກອງປະຊຸມຄະນະບໍລິຫານງານພັກເມືອງລະມາມທ້າຍສະໄໝທີ 9 ແລະ ທາບທາມບຸກຄະລາກອນອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກເມືອງສະໄໝທີ 10 ຮອບທີ 3 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 11 ມີນາ 2025 ທີ່ສະໂມສອນໃຫຍ່ຂອງເມືອງ ໂດຍການເຂົ້າຮ່ວມຂອງສະຫາຍ ຂັນຕີ ສີລະວົງສາ ຄະນະປະຈຳພັກແຂວງ, ຮອງເຈົ້າແຂວງເຊກອງ, ມີສະຫາຍປະລິນຍາເອກ ຕຸລະວັນ ວົງໄຊ ກຳມະການພັກແຂວງ, ເລຂາພັກເມືອງເຈົ້າເມືອງລະມາມ, ມີຄະນະນຳຂັ້ນແຂວງ, ບັນດາສະຫາຍຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາໜ່ວຍພັກ, ເລຂາພັກບ້ານ ພ້ອມດ້ວຍແຂກຖືກເຊີນອ້ອມຂ້າງເມືອງເຂົ້າຮ່ວມ. ສະຫາຍປະລິນຍາເອກ ຕຸລະວັນ ວົງໄຊ ກ່າວວ່າ ໂດຍປະຕິບັດຕາມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 11 ແລະ ຄຳສັ່ງຂອງຄະນະປະຈຳພັກແຂວງເຊກອງ ເລກທີ 16/ຄປພຄ ວ່າດ້ວຍກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ກອງປະຊຸມຄະນະບໍລິຫານງານພັກເມືອງລະມາມທ້າຍສະໄໝທີ 9 ໄດ້ດຳເນີນຂຶ້ນຢ່າງເປັນທາງການ, ເຊິ່ງຢູ່ໃນທ່າມກາງບັນຍາກາດເບີກບານມ່ວນຊື່ນ ທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນຊາວແຂວງເຊກອງ, ເວົ້າລວມເວົ້າສະເພາະແມ່ນພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າຢູ່ເມືອງລະມາມ ພວມຕັ້ງໜ້າຈັດຕັ້ງຜັນຂະຫຍາຍ ແລະ ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 9 ອົງຄະນະພັກເມືອງລະມາມ ໃນໄລຍະທ້າຍສະໄໝ ແລະ ກະກຽມຈັດຕັ້ງດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກຢ່າງເປັນຂະບວນຟົດຟື້ນ. ເຊິ່ງກອງປະຊຸມຄັ້ງນີ້ສຸດທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ, ເຊິ່ງຜູ້ແທນກອງປະຊຸມຈະໄດ້ສຸມໃສ່ຕີລາຄາທົບທວນຄືນຕໍ່ຜົນສຳເລັດ, ຂໍ້ຄົງຄ້າງໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງລະມາມ ສະໄໝທີ 9 ໃນໄລຍະ 5 ປີ, ປີ 2020 ຫາປີ 2024 ແລະ ຄົ້ນຄວ້າວາງແຜນໃນໄລຍະ 5 ປີຕໍ່ໜ້າ, ປີ 2025 ຫາ 2029. ກອງປະຊຸມຄັ້ງນີ້ດຳເນີນເປັນເວລາ 3 ວັນ, ນັບແຕ່ວັນທີ 11 ຫາວັນທີ 13 ມີນາ 2025 ຈຶ່ງຈະສຳເລັດ.